ຫົກແຂວງພາກເໜືອ ໄດ້ຈັດກອງປະຊຸມສຳມະນາວິທະຍາສາດ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ພາຍໃຕ້ຫົວຂໍ້ 70 ປີ ພາຍໃຕ້ການນຳພາຂອງພັກທີ່ມີກຽດສະຫງ່າ. ກອງປະຊຸມໄດ້ຈັດຂຶ້ນໃນວັນທີ 4 ມີນາ 2025 ທີ່ສະໂມສອນແຂວງອຸດົມໄຊ ໂດຍການເປັນປະທານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຫົວໜ້າຫ້ອງວ່າການສູນກາງພັກ, ມີບັນດາກະຊວງທີ່ກ່ຽວຂ້ອງ, ເຈົ້າແຂວງ, ຮອງເຈົ້າແຂວງ, ສະພາປະຊາຊົນແຂວງ, ເຈົ້າເມືອງ, ພະແນກການອ້ອມຂ້າງຈາກຫົກແຂວງພາກເໜືອຄື ແຂວງບໍ່ແກ້ວ, ຫຼວງນ້ຳທາ, ຜົ້ງສາລີ, ໄຊຍະບູລີ, ຫຼວງພະບາງ ແລະ ແຂວງອຸດົມໄຊ ເຈົ້າພາບເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ໃຫ້ຮູ້ວ່າ ການສຳມະນາຄັ້ງນີ້ມີຄວາມໝາຍທາງດ້ານທິດສະດີ ແລະ ພຶດຕິກຳ, ເປັນການຫວນຄືນມູນເຊື້ອອັນສະຫງ່າງາມ ແລະ ຜົນງານຍິ່ງໃຫຍ່ແຫ່ງການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດ 70 ປີແຫ່ງການກໍ່ຕັ້ງ ແລະ ນຳພາພາລະກິດປະຕິວັດຢູ່ປະເທດເຮົາ. ການສ້າງຕັ້ງພັກປະຊາຊົນປະຕິວັດລາວ ເປັນເຫດການເມືອງອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວ. ມັນບົ່ງບອກວ່າແຕ່ນີ້ຕໍ່ໄປ ພັກປະຊາຊົນປະຕິວັດລາວ ເປັນຜູ້ຮັບເອົາພາລະກຳປະຫວັດສາດແຫ່ງການນຳພາປະຕິວັດລາວກ້າວຂຶ້ນ. ການກຳເນີດຂອງພັກປະຊາຊົນປະຕິວັດລາວ ເປັນການສົມທົບລະຫວ່າງຂະບວນການຕໍ່ສູ້ຮັກຊາດຂອງປະຊາຊົນລາວບັນດາເຜົ່າ, ລັດທິມາກເລນິນທີ່ປະທານໂຮຈິມິນນຳມາເຜີຍແຜ່ເຂົ້າສູ່ອິນໂດຈີນ, ເປັນການສືບທອດພາລະກິດທີ່ມີກຽດສະຫງ່າຂອງພັກຄອມມູນິດອິນໂດຈີນ, ຮັບເອົາພາລະກຳປະຫວັດສາດອັນແສນຫຍຸ້ງຍາກ ແຕ່ສະຫງ່າລາສີແຫ່ງການນຳພາການຕໍ່ສູ້ຂອງປະຊາຊົນລາວ, ເປັນຂີດໝາຍແຫ່ງການຂະຫຍາຍຕົວໃໝ່, ເປັນບາດກ້າວລ້ຽວທີ່ສຳຄັນໃນປະຫວັດສາດຂອງການປະຕິວັດລາວ. ກອງປະຊຸມຄັ້ງນີ້ໄດ້ມີການນຳສະເໜີບົດວິທະຍາສາດຈຳນວນ 10 ບົດຄື ການກຳເນີດຂອງພັກປະຊາຊົນປະຕິວັດລາວ ເປັນບົດບາດລ້ຽວປະຫວັດສາດຕັດສິນໄຊຊະນະຂອງການປະຕິວັດລາວ, ພັກປະຊາຊົນປະຕິວັດລາວນຳພາພາລະກິດປົດປ່ອຍຊາດຢ່າງສົມບູນ, ພັກກໍ່ສ້າງປັບປຸງຕົນເອງຢ່າງບໍ່ຢຸດຢັ້ງ ເພື່ອຮັບປະກັນໄຊຊະນະຂອງການປະຕິວັດແຕ່ລະໄລຍະ, ນຳພາສ້າງລັດຂອງປະຊາຊົນໂດຍປະຊາຊົນເພື່ອປະຊາຊົນ, ພັກນຳພາພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມ, ພັກນຳພາພັດທະນາວັດທະນະທຳສັງຄົມເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ, ພັກນຳພາເຕົ້າໂຮມຄວາມສາມັກຄີປຶກແຜ່ນທົ່ວປວງຊົນລາວທັງຊາດ, ພັກນຳພາວຽກງານປ້ອງກັນຊາດບົນເສັ້ນທາງກ້າວສູ່ຈຸດໝາຍສັງຄົມນິຍົມ, ພັກນຳພາກໍ່ສ້າງກຳລັງປ້ອງກັນຄວາມສະຫງົບເຂັ້ມແຂງ, ມີແບບແຜນທັນສະໄໝ, ພັກນຳພາເປີດກວ້າງ ແລະ ພົວພັນຮ່ວມມືກັບຕ່າງປະເທດ.